ຕອນນີ້ຂ້ອຍຢູ່ຫາດຊາຍບ້ານໜອງດາ ບ້ານໃໝ່ ເມືອງສີໂຄດ ນະຄອນຫຼວງວຽງຈັນ. ຫາດຊາຍໂຕນີ້ຂ້ອຍມາເທື່ອນີ້ເປັນເທື່ອທີສອງລະ. ບັນຍາກາດຂອງຫາດຊາຍກໍຈະເປັນປະມານນີ້ເລີຍ. ເປັນຫາດຊາຍທີ່ໂຄດໃຫຍ່ ໂຄດກວ້າງ ເນື້ອທີ່ໂຄດຫຼາຍ. ດຽວນີ້ຄົນຫັ້ນມາຄ່ອນຂ້າງຫຼາຍແລ້ວເດີ້ ແລ້ວກະສາມາດເອົາລົດລົງມາຫາດຊາຍນີ້ໄດ້ເລີຍ. ແຕ່ວ່າຈະແນະນຳໃຫ້ເປັນໂຟວິນ ແລ້ວກະພວກອອບໂລດ ສ່ວນພວກເກັງອີ່ຫຍັງຫັ້ນບໍ່ແນະນຳ ເພາະວ່າຢ້ານມັນຊິຄາ. ຈະເປັນຫາດຊາຍທີ່ສາມາດເຮັດກິດຈະກຳຕ່າງໆໄດ້ແບບສະບາຍເລີຍ. ພື້ນທີ່ນີ້ແບບມີເຫຼືອເຟືອ ບໍ່ຕ້ອງແຍ່ກັນເລີຍ. ບໍ່ວ່າຊິຖ່າຍຮູບ ບໍ່ວ່າຊິເຮັດກິດຈະກຳແຄມປິງ ແລ່ນຫຼິ້ນ ພາລູກພາຫຼານມາ ກະມີເນື້ອທີ່ແບບເຫຼືອເຟືອ ແບບເຮັດຫຍັງກະໄດ້ໝົດທຸກຢ່າງເລີຍ. ເຮັດກິດຈະກຳຄອບຄົວຍາມແລງໆແບບນີ້ ມາເບິ່ງຕາເວັນຕົກ ຊັນເຊັດແບບນີ້ກະສວຍງາມຄືກັນ. ຕອນນີ້ແມ່ນເວລາປະມານ 5 ໂມງຫາ 6 ໂມງ ບັນຍາກາດກະຊິເປັນປະມານນີ້ ພາບມັນກະຊິເປັນປະມານນີ້ ຈະມີແສງປະມານນີ້ເລັກນ້ອຍ. ມາເບິ່ງຕາເວັນຕົກດິນ ແສງມັນກະຊິຄ່ອຍໆຈາງຫາຍໄປເທື່ອລະໜ້ອຍ ແລະ ແສງມັນກະຊິມາກະທົບໃສ່ນ້ຳ ແລ້ວກະສະທ້ອນຂຶ້ນກັບໄປຄືນ ມັນກະເປັນພາບທີ່ສວຍງາມຄືກັນເດ້. ດຽວນີ້ຫັ້ນຫາດຊາຍໂຕນີ້ຫັ້ນແມ່ນຄົນຈະຮູ້ຈັກຫຼາຍລະ ແລະ ຄົນກະມາຫຼາຍເຕີບ. ແຕ່ວ່າເຖິງວ່າຈະມາຫຼາຍປານໃດກະຍັງມີເນື້ອທີ່ໃຫ້ຫຼິ້ນແບບເຫຼືອໆເລີຍ. ແຕ່ວ່າການມາຮອບນີ້ສິ່ງທີ່ສັງເກດເຫັນກໍຄືຂີ້ເຫຍື້ອຄ່ອນຂ້າງຫຼາຍສົມຄວນ. ຂ້ອຍມາແຕ່ລະເທື່ອຂ້ອຍກໍຈະພະຍາຍາມສື່ສານຕະຫຼອດວ່າ ເວລາເອົາຫຍັງມາກິນຫັ້ນນະ ພະຍາຍາມໃຫ້ເກັບໃຫ້ມ້ຽນ, ເອົາຫຍັງມາກິນແລ້ວແມ່ນໃຫ້ໃສ່ຖົງກັບໄປຄືນ. ໂດຍສະເພາະຄົນທີ່ຖືເຫຼົ້າຖືເບຍມາກິນ ກິນແລ້ວກໍຖິ້ມສະເຂດນີ້ເລີຍ ຖືວ່າເປັນພຶດຕິກຳທີ່ບໍ່ດີ ແລ້ວກໍບໍ່ຄວນເອົາເປັນແບບຢ່າງເປັນທີ່ສຸດເລີຍ. ບ່ອນຂ້ອຍຍ່າງຢູ່ນີ້ ໂຕນີ້ຈະເປັນບໍລິເວນແຄມນ້ຳເລີຍ. ຖ້າໃຜຊິມາຫຼິ້ນນ້ຳແບບໄວລຸ້ນ ຄົນທີ່ຢູ່ທາງຫຼັງຂ້ອຍ ແມ່ນໃຫ້ລະມັດລະວັງເຊຟຕົວເອງເດີ້ ສຳລັບໃຜຊິຫຼິ້ນນ້ຳ. ເຂດນີ້ຫັ້ນຂີ້ເຫຍື້ອຈະຄ່ອນຂ້າງຫຼາຍນີ້ ເຂົາເຈົ້າມາກິນແລ້ວເຂົາເຈົ້າກະຖິ້ມສະໄວ້ເຂດນີ້ເລີຍ. ຂີ້ເຫຍື້ອຫຼາຍເຂດນີ້ ຈະມີທັງຂີ້ເຫຍື້ອທີ່ໄຫຼມາແຕ່ບ່ອນອື່ນແດ່ ແລ້ວກະມີຂີ້ເຫຍື້ອທີ່ຄົນມາຫຼິ້ນ ແລ້ວເຂົາເຈົ້າກິນ ແລ້ວເຂົາເຈົ້າກະຖິ້ມສະແດ່. ເຂດນີ້ມັນກະເລີຍເຕັມໄປດ້ວຍຂີ້ເຫຍື້ອເລີຍ. ຢູ່ບ່ອນທີ່ຂ້ອຍຍ່າງນີ້ ມັນຈະຢູ່ຕິດກັບແຄມນ້ຳແບບນີ້ ເຮົາສາມາດນັ່ງເອົາຂາແຊ່ນ້ຳໄດ້ ແລະ ຄົນກະເລີຍນິຍົມມາແຄມປິງຢູ່ບ່ອນນີ້. ແຕ່ວ່າເສຍຢ່າງດຽວຄືມາແຄມປິງແລ້ວເຂົາເຈົ້າຖິ້ມຂີ້ເຫຍື້ອ. ນ້ຳມັນກະຊິມີບ່ອນຕື້ນແບບນີ້. ຫາດຊາຍຢູ່ນີ້ຫັ້ນຈະກວ້າງໂຄດກວ້າງເລີຍ. ຕອນນີ້ຂ້ອຍຍ່າງມາໄກເຕີບເດ້ ກະເຫັນລົດເຂົາເຈົ້າເອົາລົງມາຈອດທາງລຸ່ມ ມາແຄມປິງ. ໂຕນີ້ມັນຈະເປັນຫາດຊາຍສ່ວນທີ່ມັນຕື້ນທີ່ສຸດ ແລະ ເຮົາກໍສາມາດຍ່າງມາໄດ້ແບບນີ້ເລີຍ. ນ້ຳບໍ່ໄດ້ເລິກ ປະມານພຽງແຂ້ງນີ້ ເຮົາສາມາດເອົາຕັ່ງມານັ່ງ ແລ້ວກໍຂາແຊ່ນ້ຳກໍໄດ້. ນັ່ງແຄມປິງຍາມແລງແບບນີ້ໂຄດໄດ້ບັນຍາກາດເລີຍ ອາກາດກໍເຢັນໆ ແລ້ວກໍຢູ່ນີ້ອາກາດຫັ້ນບໍລິສຸດດີ ບໍ່ມີຝຸ່ນບໍ່ມີຫຍັງເລີຍ ຫາຍໃຈໄດ້ແບບເຕັມປອດເລີຍ. ບ່ອນນີ້ຈະເປັນແບບຄ້າຍໆດອນ ມັນຈະມີນ້ຳອ້ອມເລີຍ ແຕ່ວ່ານ້ຳຢູ່ເຂດນີ້ຫັ້ນມັນຈະຕື້ນ ມັນບໍ່ໄດ້ເລິກ ເຮົາສາມາດຍ່າງມາແບບນີ້ໄດ້ເລີຍ. ຂໍຝາກໄວ້ອີກເທື່ອໜຶ່ງ ສຳລັບໃຜທີ່ມາແຄມປິງຫັ້ນນະ ຄືຂີ້ເຫຍື້ອແບບນີ້ນະ ມາແຄມປິງກິນແລ້ວພະຍາຍາມເກັບໄປຄືນເດີ້. ບໍ່ວ່າຂ້ອຍຊິຍ່າງໄປຢູ່ຈຸດໃດຫັ້ນນະ ກໍຊິເຫັນປອງເບຍແບບນີ້ທີ່ເຂົາເຈົ້າເອົາມາກິນແລ້ວກໍຖິ້ມສະຖິ້ມຊາຍ ຖືວ່າເປັນພຶດຕິກຳທີ່ບໍ່ດີເດີ້. ແລ້ວມາຮອດບ່ອນນີ້ຫັ້ນ ນ້ຳໂຕນີ້ມັນຈະເລິກເດີ້ ມັນຈະຕື້ນແຕ່ບ່ອນທີ່ຂ້ອຍຍ່າງມາມື້ກີ້ນີ້. ເຈົ້າສາມາດພາລູກພາຫຼານມາຫຼິ້ນນ້ຳຢູ່ຫັ້ນໄດ້ ເພາະວ່າມັນພຽງຫົວເຂົ່າ ເລິກສຸດກໍປະມານນັ້ນ.